ໄປຂຸດຈິລໍມາ. ໂດຍ. ໄປກັບໃຜນະ? ໄປກັບນ້າສາວ. ໄດ້ຫຼາຍພໍສົມຄວນເນາະ. ໂດຍ. ອໍ ພີ່ນ້ອງເອີຍ ຈິລໍມັນມີແຕ່ໂຕໃຫຍ່ໆເນາະ ຍັງພໍໄດ້ກິນເນາະ ແຖວບ້ານເຈົ້າເນາະ. ແມ່ນ. ແຕ່ວ່າເຂດອື່ນແບບມັນຢາກເບິດແລ້ວບໍ່ຈັກ ເພາະວ່ານ້ຳຖ້ວມເດ້ ນ້ຳລົງແລ້ວມັນກໍເລີຍ ຂຶ້ນຄວາຍມັນຫຼາຍຢູ່ເນາະ. ຍາມນີ້ແຊບເດ້ ມັນໄຂ່ແຫຼະ ພີ່ນ້ອງເອີຍເນາະ. ໄປແຕ່ເຊົ້ານະ. ຕື່ນແຕ່ເຊົ້າໆເລີຍ. ຂຸດມາໃຫ້ຕົວເອງແລະກິນເນາະ. ກາບສະບາຍດີ ສະຫວັດດີ FC ເບິດສູ່ຄູ່ສູ່ຄົນເນາະ ບໍ່ວ່າຊິຢູ່ໃນ ແລະ ກະຕ່າງປະເທດເນາະພີ່ນ້ອງ. ມາພົບມາພໍ້ກັນກັບເຮົາມື້ນີ້ ພີ່ນ້ອງ ກະຢູ່ທີ່ເຮືອນນ້ອງຫົວເພິ່ນເດີພີ່ນ້ອງເດີເນາະ. ແວະວຽນເຂົ້າມາທາງບ້ານເພິ່ນມື້ນີ້ເນາະ ມາກະຖືກຈັງຫວະນ້ອງເພິ່ນ ອໍໂທ້ ໄປຫານັກຮ້ອງໃຕ້ດິນມາພີ່ນ້ອງເອີຍເນາະ. ໄດ້ຫຼາຍພໍສົມຄວນເພິ່ນວ່າເນາະ. ເອົາ ມາເບິ່ງມາຊົມນຳກັນພີ່ນ້ອງ. ໂດຍ ນີ້ເດ້ພີ່ນ້ອງເອີຍເນາະ. ອໍ ມີແຕ່ໂຕໃຫຍ່ໆເນາະ ຈິລໍທາງນີ້ ໃຫຍ່ແຮງອີ່ຫຼີພີ່ນ້ອງເອີຍເນາະ. ນ້ອງເພິ່ນໄປຜູ້ດຽວບໍ່ ຫຼືວ່າຈັ່ງໃດເນາະ? ສະບາຍດີແມ່ຕູ້ ແມ່ນ້ອງຫົວພີ່ນ້ອງເນາະ. ກຳລັງເຮັດຫຍັງແມ່? ເຮັດອັນນີ້ ຕົ້ມກັບອັນນີ້ຫັ້ນນະ ແຊບນີ້. ໂອ້ ຫົວກັບອັນນີ້ ກໍຄືຊິແກງເອົາເບາະ ຫຼືແນວໃດ? ໂດຍ ຊິແກງໃສ່ຈິລໍເນາະ ໝາກຫຸ່ງພີ່ນ້ອງເອີຍເນາະ. ແຊບຫັ້ນແຫຼະ. ພີ່ນ້ອງເອີຍເນາະ ມາທາງນີ້ກ່ອນເນາະ. ໂອ້ ສະບາຍດີເດີນ້ອງເດີເນາະ. ສະບາຍດີ. ໂດຍ ຕົ້ມຫຍັງອັນນີ້? ຕົ້ມໜໍ່ໄມ້. ຄຸມແມ່ນແບບນີ້ເລີຍເນາະ. ແມ່ນ ໄປຂຸດຈິລໍແລ້ວເຫັນໜໍ່ໄມ້ແລ້ວເອົາໜໍ່ໄມ້ເລີຍ. ໂອ້ ໜໍ່ໄມ້ຫາມາພ້ອມກັນກັບຈິລໍນີ້. ແມ່ນ. ຂ້ອຍຄິດວ່າຕົ້ມແຕ່ມື້ຄືນນີ້ພຸ້ນດອກເນາະ. ຄຸມແມ່ນນີ້ໃຫ້ມັນເປັນຫຍັງເນາະ? ໃຫ້ມັນສຸກໄວ. ໃຫ້ມັນສຸກໄວ. ໂອ້ ມັນພອງອອກ ພອງອອກ ມັນບໍ່ແຕກບໍ່ນີ້? ບໍ່. ສູດຂອງໃຜຂອງລາວເນາະ. ຕົ້ມແລ້ວກໍເອົາຖົງຄອບມ້ຽນແບບນີ້ພີ່ນ້ອງ ໃຫ້ອາຍມັນຂຶ້ນມາ ແລ້ວກໍນ້ອງວ່າໃຫ້ມັນສຸກໄວວ່າຊັ້ນເນາະ. ໂອ້ ໄປຂຸດຈິລໍມາ. ໂດຍ. ໄປກັບໃຜນະ? ໄປກັບນ້າສາວ. ໄດ້ຫຼາຍພໍສົມຄວນເນາະ. ໂດຍ. ອໍ ພີ່ນ້ອງເອີຍ ຈິລໍມັນມີແຕ່ໂຕໃຫຍ່ໆເນາະ ຍັງພໍໄດ້ກິນເນາະ ແຖວບ້ານເຈົ້າເນາະ. ແມ່ນ. ແຕ່ວ່າເຂດອື່ນແບບມັນຢາກເບິດແລ້ວບໍ່ຈັກ ເພາະວ່ານ້ຳຖ້ວມເດ້ ນ້ຳລົງແລ້ວມັນກໍເລີຍ ຂຶ້ນຄວາຍມັນຫຼາຍຢູ່ເນາະ. ຍາມນີ້ແຊບເດ້ ມັນໄຂ່ແຫຼະ ພີ່ນ້ອງເອີຍເນາະ. ໄປແຕ່ເຊົ້ານະ. ຕື່ນແຕ່ເຊົ້າໆເລີຍ. ຂຸດມາໃຫ້ຕົວເອງແລະກິນເນາະ. ໃຫ້ທີມງານເນາະ. ໃຫ້ທີມງານ. ອໍ ໄປຫາກິນໃຫ້ທີມງານມາກິນ. ໂອ້ ດີອີ່ຫຼີພີ່ນ້ອງເອີຍເນາະ. ຈິລໍນີ້ມັນຫາຍາກແລ້ວເດ້ ຄຸມື້ນີ້ນະ. ຢູ່ບ້ານຂ້ອຍນະ ໂຕເທົ່າໃດ 30 ໂຕຕໍ່ 20 ພັນບໍ່ ຫຼືແນວໃດນີ້ແຫຼະ ປະມານນີ້ແຫຼະພີ່ນ້ອງເອີຍເນາະ. ມັນເລີ່ມນັບມື້ແຫຼະພີ່ນ້ອງເອີຍເນາະ. ແຕ່ວ່າບາງໝູ່ບ້ານກໍຍັງຫຼາຍຢູ່ໃດ໋ນ້ອງຫົວ. ບ້ານຊຸມເຈົ້ານັ້ນ ເຂົາເຈົ້າກໍຂຸດຂາຍບໍ່? ຂຸດຢູ່ບໍ່? ບໍ່. ຫຼືວ່າແບບ ບາງຄົນເຂົາເຈົ້າກໍຂຸດຂາຍ ເຂົາບໍ່ຢາກກິນ ເຂົາກໍໄປຂາຍ. ຄືເຫັນແມງຄົງແມງຄາມນຳ. ບ້ານເຈົ້າຮ້ອງແມງຄາມບໍ່? ຮ້ອງຄືກັນບໍ່? ແມງໂຕດຳໆຫັ້ນນະ. ໂບ່ງ. ຮະ? ໂບ່ງ. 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 ແມງໂບ່ງຊະບໍ່? ເວົ້າແນວໃດເກາະ? ໂບ່ງ. ໂບ່ງ. ແມ່ນ ພາສານ້ອງເອີ້ນວ່າໂບ່ງ. ອໍ ໂບ່ງ ພີ່ນ້ອງເອີຍເນາະ. ບ້ານຂ້ອຍຮ້ອງແມງຄາມອັນນີ້ນະ ແມງໂຕດຳໆອັນນີ້ນະ. ກັບອີກໂຕໜຶ່ງໃຫຍ່ໆນະ ທີ່ວ່າມັນຢູ່ໃນຕົ້ນມະກອກນະ ກໍຄືຊິຮ້ອງແມງກອກອັນນັ້ນນະ ໂຕດຳໆໃຫຍ່ໆເດ້ ເຄີຍກິນບໍ່? ເຄີຍ. ເຄີຍຄືກັນ. ນີ້ເດ້ພີ່ນ້ອງເນາະ ຮ້ອງຄົນລະພາສາກັນ. ນີ້ໆ ຂໍອະນຸຍາດໃຫ້ເບິ່ງນຳກັນພີ່ນ້ອງເນາະ. ນີ້ເດ້ເນາະ ມັນຢູ່ໃນຕົ້ນຫຍັງນີ້ນ້ອງ? ຕົ້ນມັນຫຍັງ? ຮະ? ຈັກຕົ້ນມັນຫຍັງເຂົາເອີ້ນ. ເອົາ ຂ້ອຍເຫັນອ້າຍນ້ອງນ້ຳໄປ ຄືວ່າຢູ່ໃນຕົ້ນກ້ວຍ ຢູ່ໃນອັນເຄືອກ້ວຍ. ຕົ້ນກ້ວຍມັນກໍກິນ ຕົ້ນມັນຫຍັງສີຂຽວອ່ອນໆຫັ້ນມັນກໍກິນ. ກ້ວຍສຸກມັນກໍກິນ. ກ້ວຍສຸກມັນກໍກິນແມງນີ້ເນາະ. ແມ່ນ. ເຫັນເພິ່ນໄປຫາມາ ເພິ່ນວ່າເພິ່ນຫາເອົາໃນຕົ້ນກ້ວຍວ່າຊັ້ນ ມັນຢູ່ໃນໝາກມັນວ່າຊັ້ນ ມັນກິນໝາກດິບຫຼືໝາກສຸກນີ້ແຫຼະເນາະ. ໝາກດິບບໍ່ໄດ້ກິນ ກິນແຕ່ໝາກສຸກ. ໝາກກ້ວຍມັນຊິເນົ່າໆ ມັນ ແບບນັ້ນບໍ່? ແມ່ນ ມັນຊິມາແລ້ວມັນກໍເປັນໝູ່ມາເລີຍເນາະ. ແມ່ນ. ພີ່ນ້ອງ ໃນບ້ານຂ້ອຍມັນມັກຢູ່ໃນຕົ້ນອັນນັ້ນ ຕົ້ນຫຍັງ ຕົ້ນຜັກຊີ ພີ່ນ້ອງເອີຍ ຮ້ອງ ໜ້າຊິຮ້ອງແຕກຕ່າງກັນແຫຼະກັບບ້ານໜອງຫົວນະ ເຮົາກໍບໍ່ແນ່ໃຈປານໃດ ແຕ່ວ່າແບບເວລາອັນກາງຄືນນະ ມັນຢາກມາຕອມໄຟຢູ່. ແມ່ນ. ແມງນີ້ນະ ເກັບເອົາ ບາງຄົນກໍໄດ້ເກັບພໍໄດ້ຂົ້ວໄດ້ຫຍັງກິນເນາະ. ເມນູນີ້ມີອັນນີ້ເນາະ ມື້ນີ້ເນາະ. ແມ່ນ. ສູ່ຊ່າງກິນນຳບໍ່? ແມ່ນ. ຊ່າງເພິ່ນມາລົງມືແຕ່ຈັກໂມງ? ແຕ່ເຊົ້າພຸ້ນ. 6 ໂມງ 7 ໂມງ. ຄອກໄກ່ແລ້ວຮຽບຮ້ອຍ? ໂດຍ. ແລ້ວແຕ່ມື້ວານພຸ້ນບໍ່? ແມ່ນ. ໄປຊື້ເອົາອັນຢູ່ໃກ້ໆ ໃຄແນ່ແຕ່ຢູ່ໃກ້ໆເນາະ. ແມ່ນ. ພີ່ນ້ອງເອີຍເນາະ ຢູ່ນີ້ແຫຼະ ທາງອອກບ້ານເພິ່ນນີ້ແຫຼະເນາະ. ໂລໜຶ່ງເທົ່າໃດບຸ 60 ພັນບໍ່? ແມ່ນ. ເຫຼືອບໍ່ ອັນນະ? ເຫຼືອ ອັນເດັກໂຕລະ ເຫຼືອຫຼາຍເຕີບ. ແມ່ນ. ບ່າວໄລເພິ່ນກໍອອກໄປພ້ອມກັນກັບເຮົາແຫຼະ ເມື່ອວານກໍບໍ່ໄດ້ເຂົ້າມາເນາະ. ມື້ນີ້ກໍຍັງບໍ່ໄດ້ເຂົ້າມາຫລອວະ? ຍັງ. ຍັງບໍ່ເຫັນເພິ່ນເນາະ. ຍັງບໍ່ໄດ້ມີໃຜມາບໍ່ມື້ນີ້? ຍັງ. ເຂົາເຈົ້າໄປໃສເບິດເນາະ ຄືເຫັນ ຄືຍັງບໍ່ເຫັນ ເຂົາເຈົ້າມາຕອນແລງແລ້ວ ພໍດີສຸກອັນນັ້ນ. ມື້ອື່ນເຂົາເຈົ້າຊິ ເຈົ້າວ່າເຂົາເຈົ້າຊິເມືອບ້ານບໍ່ຈະ? ເພາະວ່າບຸນອອກພັນສາເດ້. ວັນທີ 7 ນີ້ອອກພັນສາ ຊ່ວງເຮືອຢູ່ສະຫວັນນະເຂດພຸ້ນເດ້. ຄືເຮົານີ້ຍັງພຸ້ນແຫຼະ ວັນທີ 9 ແລ້ວຈັ່ງຊິເມືອ ພີ່ນ້ອງເອີຍເນາະ. ເມືອບຸນກະຖິນຢູ່ວັດພຸ້ນແຫຼະ ປ່າມະຫາວັນພຸ້ນແຫຼະເນາະ ຢູ່ບ້ານໂພນຊິມພຸ້ນລະ ພີ່ນ້ອງເອີຍເນາະ. ໃຫ້ໝູ່ເມືອກ່ອນ. ຈັກໜ້ອຍທີມງານມາ ຈັກໜ້ອຍກໍໄດ້ກິນແລ້ວນີ້ເນາະ. ມັນຊິຈືດໄວຢູ່ບໍ່ນ້ອງ? ຫົວ ໄວຢູ່. ຕຳໝາກແຕງມື້ນັ້ນກໍກິນສີມືເພິ່ນກໍໂອເຄຢູ່ເດ້ພີ່ນ້ອງ ແຊບຢູ່ເນາະ. ອັນນີ້ເຈົ້າບໍ່ຊິລົງມືແກງກໍໄດ້? ແມ່. ຮະ? ແມ່. ໃຫ້ແມ່ ໃຫ້ແມ່ຕູ້ແກງບໍ່? ແມ່. ໂອ້ ພີ່ນ້ອງເອີຍເນາະ. ອັນນີ້ບໍ່ເຂົ້າທີ່ວ່າໄປຮູດນະເນາະ? ແມ່ນ. ໄດ້ຈັກເປົາ? ຫົກ ສອງ ສີ່ ຫົກກະສອບເນາະ. ຍັງບໍ່ໄດ້ຕາກບໍ່ ຫຼືແນວໃດ? ຍັງ. ຕ້ອງຕາກອີກບໍ່ບັດນີ້? ແມ່ນ ຕ້ອງຕາກອີກ. ເວລາເຮົາຊິເອົາໄປສີເນາະ ຕ້ອງຕາກອີກເນາະ? ແມ່ນ ຕ້ອງຕາກ ຕ້ອງເຮັດອີກ. ມັນກໍຢາກມີອັນປີກມັນຫຼາຍຢູ່ເດ້ເນາະ. ແມ່ນ. ຕ້ອງຕາກ ແລ້ວກໍຍີໆໆ ແລ້ວກໍອັນ ເອົາຕາກມ້ຽນ ແລ້ວກໍໃສ່ກະສອບອີກເທື່ອໜຶ່ງ ແລ້ວກໍເອົາໄປອັນສີ ພີ່ນ້ອງເອີຍເນາະ. ໄປເດີພີ່ນ້ອງເອີຍ ລົງໄປຂ້າງລ່າງກ່ອນ ໄປເບິ່ງຫ້ອງນຸ່ງຫ້ອງນ້ຳ ເບິ່ງຄອກໄກ່ນ້ອງຫົວເພິ່ນເນາະ ຢູ່ລຸ່ມພຸ້ນແຫຼະ. ໃຫ້ແມ່ຕູ້ລາວແກງ ປົງ ຕ້ອງປົງກ່ອນບໍ່ນະ? ໂດຍ. ໂອ້ ແມ່ຕູ້ນີ້ເຮັດກິນເກັ່ງເນາະ ແມ່ຕູ້ເນາະ. ໂອ້ ຄັກໆໆ ພີ່ນ້ອງເອີຍເນາະ. ໄປ ລົງໄປກ່ອນຂ້າງລ່າງພຸ້ນ ບ່າວເຜິ້ງກໍມາພໍດີເລີຍເນາະ. ສະບາຍດີເດີບ່າວເຜິ້ງເດີເນາະ. ລົງມາຂ້າງລ່າງກ່ອນບາດນີ້ເນາະ. ໂອ້ນ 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 ເຈົ້າເອົາມາຂາຍ ຊື້ລະແມ່ບ່າວເຜິ້ງ. ເຈົ້າ ປ່ອຍທຳບຸນ. ຢາກທຳຢູ່ ແຕ່ວ່າກຳລັງນີ້ແຫຼະ ເຂົາເຈົ້າຂາຍແພງເດ້. 3-4 ແສນພຸ້ນຈະເນາະ. ແພງຢູ່ ປະມານຈັກແສນບຸລະເວົ້າຫານ້ອງ? 3 ແສນ. 3 ແສນປາຍບໍ່? ບໍ່ຮູ້ຄືກັນ. 3 ແສນ 5 ບ່າວເຜິ້ງ. ໂອ້ໂທ້ ມີແຕ່ຜູ້ລາວໂຫ ມີຜູ້ແລ ທາງ ເຈົ້າເດີ ອາຈານນີ້ ຮະ ໃສ່ລົດຈັກຂີ່ໄປປ່ອຍປາໃກ້ໆໄດ້ໄປ. ເອົາມາລະແມ ໄປຈັດເຈົ້າ. ຮະ? ເຈົ້າໃສ່ແລ້ວນະ ສ່ຳນີ້ໜຶ່ງໄປ. ໂອ້ຍ ໂອ້ ບ່າວຈັນແຮ່ງເວົ້າຄັກບາດນີ້. ນີ້ສ່ຳກັນກັບໝາໂຕນີ້ເລີຍນີ້. ອົ້ນໃຫຍ່ກວ່າ. ອົ້ນໃຫຍ່ກວ່າອີກ. ພີ່ນ້ອງເອີຍເນາະ ຫາກໍມາເນາະ. ໂອ້ ຂ້ອຍຄິດວ່າຊຸມເຈົ້າອອກໄປແຫຼະ. ອັນນັ້ນສົ່ງແມ່ນ້ອງວິແລ້ວບໍ່? ຍັງບໍ່ໄດ້ກັບມາບໍ່? ເອົາ ຄືວ່າ ເວົ້າອີ່ຫຼີບ່າວຈັນ. ເອົາເມື່ອຍມື້ນີ້ ລາວຍັງຢູ່ໂຮງໝໍຢູ່ຊັ້ນເນາະ. ໂອ້ ໂອ້ ໂດຍ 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 ພີ່ນ້ອງເອີຍເນາະ ຄືວ່າຊິພາກັນ ພາລາວມາວ່າຊັ້ນ ແຕ່ວ່າກັບບ່າວຈັນວ່າອາການລາວຊິເມື່ອຍໆເນາະ ພີ່ນ້ອງ ກໍເລີຍໃຫ້ລາວນອນໂຮງໝໍອີກເທື່ອໜຶ່ງເນາະ. ມື້ນັ້ນເພິ່ນກໍໄດ້ນີ້ແຫຼະເນາະນ້ອງເນາະ ຄົນດຽວກັນບໍ່ທີ່ເອົາມາໃຫ້ຊຸມບ່າວບຸນນະ? ລຸງເຮີມເນາະ. ບໍ່ ມັນ ຄົນລະຄົນບໍ່? ແຕ່ວ່າອັນນີ້ເປັນເຈົ້າອື່ນອີກ. ແມ່ນ. ໂອ້ ພີ່ນ້ອງເອີຍເນາະ ຖ້າມີງົບຫຼາຍກໍເອົານ້ອງເພິ່ນໄປປ່ອຍກໍຄັກເດ້ເນາະ. ໂຕບັກໃຫຍ່ເລີຍ ອົດ ພີ່ນ້ອງເອີຍ. ເລາະເບິ່ງອັນນີ້ໄປນ້ອງ ຈັກເລັກຈັກນ້ອຍ. ທາງບ່າວເຜິ້ງກໍໄປເລາະເບິ່ງອັນນັ້ນຢູ່ເນາະ. ໂອ້ ກໍ່ລຽບຮ້ອຍ ພີ່ນ້ອງເອີຍເນາະ. ຄັກແລ້ວນີ້ເນາະ ກໍ່ແລ້ວ ກໍ່ແລ້ວ ພີ່ນ້ອງເອີຍເນາະ. ເຂົ້າໄປນະແມ່ ບ່າວເຜິ້ງ. ຮະ? ເອົາຫຍັງ? ໄກ່ຊິກັດ. ໂອ້ຍ ຍັງບໍ່ໄດ້ມີໄກ່ ຈະເຂົ້າໄປກໍຊິເປັນຫຍັງເນາະ. ເອົາໄວ້ໃຫ້ໄກ່ເຂົ້າຊະເນາະ. ສະບາຍດີ ສະບາຍດີ. ໃຫ້ໄກ່ເຂົ້າໄປຊະຕິ. ຊ່າງເພິ່ນເຮັດແຕ່ເຊົ້າພຸ້ນບໍ່ນີ້ເນາະ. ໂອ້ ມື້ນີ້ເພິ່ນບໍ່ໄດ້ພັກ. ຄັກແລ້ວນີ້ເນາະ ຍຸງກໍບໍ່ເຂົ້າແລ້ວຊັ້ນ. ຄັກເນາະ. ແມ່ນໆ ນີ້ຕ້ອງປິດອັນນີ້ນຳເດີ ຢ້ານຍຸງເຂົ້ານີ້. ເອົາໄປເບິ່ງກ່ອນເນາະ. ເພິ່ນບໍ່ໄດ້ຝັງເສົາເດີພີ່ນ້ອງເອີຍ. ແບບນີ້ເລີຍເນາະ. ແລ້ວ ແລ້ວພີ່ນ້ອງເອີຍເນາະ. ທາງຄອກໄກ່ນ້ອງຫົວເພິ່ນເນາະ ສົມບູນແບບແລ້ວບັດນີ້. ອໍ ອັນນີ້ເພິ່ນເຮັດອັນກ່ຽວແມ່ນເນາະ. ອັນໃດ? ຫຶ? ຊິອັນໃດ? ບໍ່ ເຈົ້າຕ້ອງຫາເຊືອກອັນນັ້ນ. ເອົາເຊືອກແລ້ວກໍເອົາມາ ແລ້ວກໍຄ້ອງໃສ່ກັນ. ຕ້ອງຫາເຊືອກຄ້ອງ. ນີ້ໄກ່ກໍມາຢູ່ນີ້ເລີຍບາດນີ້ເນາະ ສະບາຍເລີຍເນາະ. ແບບວ່າເອົາຕາຂ່າຍແບບຄຸມມ້ຽນແບບນີ້ມັນກໍດີຄືກັນ ເພາະວ່າມັນ ຍຸງໂຕໃຫຍ່ມັນກໍເຂົ້າບໍ່ໄດ້ຈັກແຫຼະ ໂຕນ້ອຍມັນກໍເຂົ້າໄດ້ຄືເກົ່າເນາະ. ແຕ່ວ່າມັນກໍຫາຍໃຈສະດວກແບບນີ້ນະເນາະນ້ອງ. ໂດຍ. ເທົ່າໃດໃຫ້ເງິນເພິ່ນ? ຍັງບໍ່ທັນໄດ້ໃຫ້. ພໍຮູ້ຢູ່ບໍ່ລາຄາ? ຍັງ. ຍັງບໍ່ໄດ້ຮູ້. ໂດຍ. ຂ້ອຍຄິດວ່າເຈົ້າຮູ້ລາຄາແລ້ວຊະດອກເນາະ. ເອົາມາຮ້ອນແດດເນາະຫົວເນາະ. ງາມແລ້ວ ງາມແລ້ວບາດນີ້ພີ່ນ້ອງເອີຍເນາະ ຄອກໄກ່ລາວເນາະ. ຖືວ່າສົມບູນແລ້ວບາດນີ້ເນາະ. ຄອກໄກ່ມາພ້ອມຫ້ອງນ້ຳເນາະ ຫ້ອງນ້ຳກໍມີຮຽບຮ້ອຍແລ້ວພີ່ນ້ອງເອີຍເນາະ. ຊິເພິ່ນເອົາລົງໄປພຸ້ນຄືເກົ່າບໍ່ ຫຼືແນວໃດ ຫຼືວ່າຂຸດໃໝ່? ເພິ່ນວ່າຊິເອົາທໍ່ໄປຕໍ່. ຮະ? ເອົາທໍ່ມາຕໍ່. ທໍ່ມາຕໍ່ຂຶ້ນໃນຫັ້ນ. ແມ່ນ. ແລ້ວກໍເອົາລົງໄປພຸ້ນເນາະ. ແມ່ນ. ແລ້ວກໍເຈາະລົງພຸ້ນ ຕໍ່ຂຶ້ນມາອີກໃນປະມານຈັກທ່ອນສອງທ່ອນເນາະ. ທ່ອນໜຶ່ງກໍພໍດີແຫຼະ ອ້າຍວ່າເນາະ. ແມ່ນ. ຕໍ່ຂຶ້ນປຶບ ແລ້ວກໍດຶງລົງຫັ້ນເລີຍເນາະພີ່ນ້ອງ. ມັນກໍຊິແຮງໄຫຼຄັກເດ້ນີ້ເນາະ ເພາະວ່າມຸມນີ້ ມຸມນັ້ນຄ້ອຍເນາະ. ເວລາລ້າງອີ່ຫຍັງມັນກໍລົງສະດວກສະບາຍຢູ່ພີ່ນ້ອງເອີຍເນາະ. ຂາດແຕ່ເລື່ອງນ້ຳບາດນີ້ເນາະ. ໂດຍ. ນ້ຳກໍສົມມຸດວ່າງົບເນາະ ເຈາະແຖວນັ້ນກໍໄດ້ເນາະ. ແມ່ນ. ແຖວນັ້ນກໍໄດ້ ມຸມນັ້ນເນາະ. ມັນຕ້ອງຢາມເບິ່ງກ່ອນເນາະ ຈຶ່ງຊິຮູ້ວ່ານ້ຳມີບໍ່ມີຫັ້ນນະ. ເພາະວ່າເຮືອນເພິ່ນກໍບໍ່ໄດ້ກວ້າງປານໃດ ເພາະວ່າເຂດແຖວນີ້ກໍຂຶ້ນໄປຫັ້ນກໍເປັນເຮືອນເພິ່ນແລ້ວເນາະ. ເອົາໄປຫັ້ນກໍໜ້າບ້ານ ໄປເຈາະກໍໄດ້ເນາະ. ມຸມນີ້ພັດຫຼຸບອີກ ມຸມນີ້ກໍໄດ້ ມີແຕ່ໝ່ອງທາງໜ້າຢ່າງດຽວເນາະ. ແມ່ນ. ທາງນັ້ນ ເລາະໄປຫັ້ນພີ່ນ້ອງ. ແລ້ວກໍແຖວນີ້ກໍໜ້າຊິເຈາະໄດ້ຢູ່ ເພາະວ່າເຮືອນນ້ອງອັນນັ້ນເພິ່ນເຈາະກໍຢູ່ໃກ້ໆໝ່ອງເຮືອນເພິ່ນຄືກັນເນາະ. ແມ່ນ. ອັນນີ້ພີ່ນ້ອງເອີຍ ຢູ່ຫັ້ນໃຊ້ດີບໍ່ເນາະ ນ້ຳຢູ່ຫັ້ນ ນ້ຳບໍ່ຄ່ອຍຂາດບໍ່? ບໍ່. ແບບວ່າບາງພື້ນທີ່ນະ ນ້ຳມັນຍັງອຶດນະ ແບບວ່າເຈາະກໍເຈາະເລິກຫັ້ນນະ ປະມານ 40 50 ເມັດ. ບໍ່ຄ່ອຍຂາດ. ອັນນີ້ໄດ້. ແມ່ນ. ໃຊ້ໄດ້ຕະຫຼອດເລີຍ. ແມ່ນ. ແຕ່ວ່າຢູ່ເທິງອັນເຮືອນຫຼັງນັ້ນມັນເຄີຍຂາດຢູ່. ເຂົາເຈົ້າໃຊ້ອາບໃຊ້ຫຍັງບໍ່ນັ້ນ? ແມ່ນ. ແລ້ວກໍກິນພ້ອມແລ້ວເນາະ. ແມ່ນ. ສົມມຸດວ່າໄດ້ເຈາະນ້ຳ ເຈົ້າກໍກິນຢູ່ນີ້. ແມ່ນ. ເນາະ ກໍບໍ່ຮູ້ວ່າຊິຕົ້ມກິນຫຼືບໍ່ ຈັ່ງໃດກໍບໍ່ຮູ້ເນາະ. ກໍຄືແບບກິນທຳມະຊາດເລີຍເນາະ. ແມ່ນ. ແຕ່ວ່າມັນກໍດີຢູ່ພີ່ນ້ອງ ແຕ່ວ່າມັນ ແຕ່ກ່ອນມັນກໍໜ້າຊິຫຼາຍຫັ້ນນະ. ກະດີກວ່າກິນນ້ຳເຊນັ້ນເນາະ ຂຸ່ນໆ ອັນນັ້ນເນາະ. ຍາມຝົນກໍຄືທີ່ຮູ້ແຫຼະ ເຮົາໄປມື້ນັ້ນກໍ ແນວນີ້ແຮງຊິຂຸ່ນແຮງວ່າຈັກເຂົາວ່າ. ແມ່ນ. ຮະ ແຮງຂຸ່ນແຮງ ສ່ຳນັ້ນບໍ່ຈະເນາະ. ແມ່ນ ສ່ຳແບບນັ້ນເລີຍຜູ້ ແບບສີອີ່ຫຍັງຂຸ່ນໆ ຢ່າງແດງໆ ແບບນັ້ນແຫຼະພີ່ນ້ອງເອີຍເນາະ. ຊຸມເຈົ້າເອົານ້ຳອັນນັ້ນຍັງບໍ່ໄດ້ເບິດລະຫວາ? ໝົດແລ້ວ. ນ້ຳອັນອະນາໄມໃດ໋. ແມ່ນ ກິນທຸກມື້ທຸກມື້ເນາະ ມັນກໍເບິດແລ້ວເນາະ. ພີ່ນ້ອງເອີຍເນາະ ໄດ້ກິນປະມານທິດປາຍບໍ່? ແມ່ນ ເນາະ ປະມານນັ້ນແຫຼະເນາະ ເພາະວ່າຂວດມັນກໍປະມານສ່ຳນີ້ພີ່ນ້ອງເອີຍເນາະ. ບາງຄົນເພິ່ນກິນຫຼາຍໆ ກໍປະມານສາມສີ່ຂວດພຸ້ນແຫຼະຜູ້ດຽວເນາະ. ແມ່ນ ພັດສາມເວລາ ບັດນີ້ກວ່າອີກສາມເວລາເນາະ. ເວລາຫິວຕອນໃດກໍກິນຕອນນັ້ນຫັ້ນນະພີ່ນ້ອງ ແຮງດີແຊ່ເຢັນ ບັດແຮງກິນແຊບບັດນີ້ເນາະ. ແມ່ນ ມັນແຕກຕ່າງກັນກັບນ້ຳເພິ່ນໄປຕັກໄດ໋ພີ່ນ້ອງ. ເອົາ ສົມມຸດວ່າເອົາມາແຊ່ຕູ້ເຢັນມັນກໍຂຸ່ນເນາະ. ແມ່ນ ຂຸ່ນແລ້ວມັນຊິເປັນແບບ ເປັນຂີ້ຝຸ່ນພ້ອມເນາະ. ແມ່ນ ເປັນເສດຕະກອນ ປ້າ ພີ່ນ້ອງເອີຍເນາະ. ກິນ ບໍ່ຢາກຄິດສະພາບແບບເວລາເຮົາໄປ ຂໍອະນຸຍາດເນາະພີ່ນ້ອງ ເວລາເຮົາໄປຍ່ຽວໄປຫຍັງ ຖ້າມັນບໍ່ຢາກ ມັນບໍ່ອອກ ມັນກໍຊິອຸດຕັນໃນອັນ ນິ້ວເຮົາເນາະ. ແບບວ່າມັນກໍຊິອັນຕະລາຍຫັ້ນນະ. ແຕ່ວ່ານ້ຳອັນນີ້ສົມມຸດວ່າໄດ້ນີ້ ເຮົາກໍຕ້ອງຕົ້ມຫັ້ນນະ ແລ້ວແຕ່ແຫຼະ ຄົນເຮົາແລ້ວແຕ່ສະດວກຫັ້ນນະ. ຄັນບໍ່ສະດວກກໍຄືຊິບໍ່ຕົ້ມເນາະນ້ອງເນາະ. ແມ່ນ ພີ່ນ້ອງເອີຍເນາະ ເອົາ ດີໃຈນຳນ້ອງຫົວພີ່ນ້ອງເອີຍເນາະ ມີຫ້ອງນຸ່ງຫ້ອງນ້ຳ ແລ້ວກໍມີຄອກໄກ່ ຖ້າເບິ່ງໄກ່ ບ່າວໄລເພິ່ນຊິໄດ້ມາຈັກໂຕເນາະ. ເພາະວ່າຄອກແລ້ວລຽບຮ້ອຍແລ້ວເນາະ ມື້ນີ້ບໍ່ເພິ່ນຊິຈັດ ຫຼືວ່າຈັ່ງໃດເນາະ ເພາະວ່າເພິ່ນກໍຍັງບໍ່ໄດ້ເຂົ້າມາຄືກັນຫັ້ນນະ ຍັງບໍ່ໄດ້ພໍ້ໜ້າໄປເລີຍ ພໍ້ແຕ່ບ່າວເຜິ້ງກັບອັນນີ້ເນາະ. ເອົາ ໂອເຄຊະພີ່ນ້ອງເນາະ ຂໍໂຕແລ້ວເນາະ ດຽວໃຫ້ນ້ອງເພິ່ນໄປເຮັດຢູ່ເຮັດກິນກ່ອນເນາະ. ໂດຍ ທາງທີມງານເພິ່ນກໍມາຫຼາຍຄົນພໍສົມຄວນແລ້ວເນາະ. ໂດຍ ຢູ່ດີມີແຮງເດີ ຂອບ ໂດຍ ດີໃຈນຳເດີນ້ອງເດີ. ໂດຍ ຂອບໃຈ. ເອົາ ພໍ້ກັນໃໝ່ພີ່ນ້ອງ ໂດຍ.